ພີ່ນ້ອງ ເຫັນບໍ່? ອັນນີ້ເປັນເຮືອນຂອງປະເທດເກົາຫຼີໃຕ້ ພີ່ນ້ອງ ຍັງມີເຮືອນເກົ່າໆ ພີ່ນ້ອງ ເຫັນບໍ່? ນີ້ເຫັນບໍ່? ຫຼັງຄາກະເບື້ອງກໍຍັງເກົ່າໆ ພີ່ນ້ອງ ເຂົາເຈົ້າເອົາອັນນ່າ ດິນບລັອກແຕ່ງເນາະ. ອັນນີ້ເຫັນບໍ່? ຈະເປັນກຳແພງ ຍັງເປັນກຳແພງເກົ່າໆ ເກົ່າໆ ເກົ່າແກ່ ພີ່ນ້ອງ ເຫັນບໍ່? ນີ້ເຫັນບໍ່? ອັນນັ້ນ ອັນນັ້ນເປັນກຳແພງເດ້ພີ່ນ້ອງ ເປັນກຳແພງເດ້ນີ້ ກຳແພງເຂົາເຈົ້າເອົາອັນນ່າ ດິນກໍ່ເດ້ພີ່ນ້ອງເດີ. ນີ້ ອັນນັ້ນເປັນຫ້ອງນ້ຳພີ່ນ້ອງ ຫ້ອງນ້ຳເກົ່າໆ ພີ່ນ້ອງ ເຫັນບໍ່? ເຮືອນສະໄຕເຂົາເຈົ້າຢູ່ແບບງ່າຍໆ ພີ່ນ້ອງ ສະບາຍໆ ພີ່ນ້ອງ. ບອກເລີຍວ່າເສັ້ນທາງນີ້ໂຄດສະອາດພີ່ນ້ອງ ໂຄດງຽບ ອັນນ່າ ຮ້ານຄາຣາໂອເກະກໍບໍ່ມີພີ່ນ້ອງ ເຫັນບໍ່? ຕົ້ນໄມ້ໃບຫຍ້າພີ່ນ້ອງ ສວຍສົດງົດງາມພີ່ນ້ອງ ເຫັນບໍ່? ປ້າ ພາບບັນຍາກາດນີ້ກຳປັ່ນເບິ່ງ ໜ້າຢູ່ພີ່ນ້ອງ ໜ້າສົນໃຈ. ຢູ່ແບບນີ້ກຳປັ່ນມັກສຸດເລີຍ ແບບຢູ່ງຽບໆ ແບບບໍ່ມີສຽງຕົກສຽງຕູ້ຫຍັງຕ່າງໆ ພີ່ນ້ອງ. ຢູ່ເຂດນອກຂອງເກົາຫຼີໃຕ້ພີ່ນ້ອງ ເຮືອນກໍເຮືອນແບບເກົ່າໆ ເກົ່າໆ ພີ່ນ້ອງ. ເພື່ອວ່າພາບບັນຍາກາດນີ້ບອກເລີຍພີ່ນ້ອງ ໂຄດເລີຍ. ເຫັນບໍ່? ນີ້ເຮືອນ ນີ້ເປັນສວນຜັກເລັກໆ ນ້ອຍໆ ເນາະ. ອັນນີ້ກໍເຮືອນເກົ່າໆ ພີ່ນ້ອງເນາະ ໃນສວນຜັກ ນີ້ເນາະ. ອັນນີ້ກໍເປັນສວນຜັກຫຼັງບ້ານພີ່ນ້ອງເນາະ ຫຼັງບ້ານພີ່ນ້ອງ. ຖ້າວ່າຕົ້ນໄມ້ໃບຫຍ້ານີ້ມັນຕາຍ ເພາະວ່າອັນນ່າ ມັນຖືກຫິມະພີ່ນ້ອງ ຊ່ວງອັນນັ້ນທີ່ວ່າມັນໜາວແຮງພີ່ນ້ອງເນາະ. ຕອນນີ້ມັນກຳລັງຈະປົ່ງດອກອອກໜໍ່ພີ່ນ້ອງ ຈັກໜ້ອຍກໍໄດ້ຊົມດອກຊາກຸຣະແລ້ວພີ່ນ້ອງ. ເຫັນບໍ່? ກຳແພງເກົ່າໆ ພີ່ນ້ອງ ເສັ້ນທາງໂຄດສະອາດນີ້ ເຂົາເຈົ້າເອົາອັນນ່າ ກ້ອນຫີນມາກໍ່ພີ່ນ້ອງ. ນີ້ ເອົາ ຜູ້ໃດທີ່ວ່າເຂົ້າເບິ່ງຄລິບນີ້ກໍຢ່າລືມກົດຕິດຕາມເປັນກຳລັງໃຈໃຫ້ກຳປານກາຊີເດີພີ່ນ້ອງເດີ. ແຕ່ວ່າກຳປານກໍສະຫຼະເວລາມາໃຫ້ທຸກຄົນມາເບິ່ງອັນນ່າ ບ້ານເຂດນອກຂອງເກົາຫຼີໃຕ້ພີ່ນ້ອງເນາະ. ນີ້ ສວນຜັກເລັກໆ ນ້ອຍໆ ເນາະ ຂອງເກົາຫຼີໃຕ້ພີ່ນ້ອງ. ນີ້ ເສັ້ນທາງຍັງລົງໄປລຸ່ມພຸ້ນເລີຍພີ່ນ້ອງ. ນີ້ເຫັນບໍ່? ໂອ້ຍ ບອກເລີຍພີ່ນ້ອງ ດຽວກຳປານກໍຊິຂີ່ລົດໄປພຸ້ນແຫຼະ ເພາະວ່າກຳປານຈະເອົາຈຸດບ່ອນທີ່ວ່າມັນມີວິວ ແລ້ວກະສວຍສົດງົດງາມເນາະ ມາໃຫ້ທຸກຄົນໄດ້ເບິ່ງ ໄດ້ຊົມບັນຍາກາດໄປພ້ອມໆ ກັນພີ່ນ້ອງ ວ່າເກົາຫຼີໃຕ້ເປັນແນວໃດເນາະ ຢູ່ແນວໃດ ກິນແບບໃດພີ່ນ້ອງເນາະ. ກຳປານກະບໍ່ຂີ່ຫຍັງມາພີ່ນ້ອງ ກຳປານວ່າຊິຂີ່ລົດໃຫຍ່ ໂອ້ຍ ມັນເກະກະບ່ອນຈອດ ເພາະວ່າເສັ້ນທາງມັນກະ ມັນລ້ຽວຍາກເດ້ພີ່ນ້ອງ. ກຳປານກໍເລີຍວ່າ ເອົາລົດອັນນ່າ ຖີບນີ້ມາ ເພື່ອໃຫ້ທຸກຄົນໄດ້ເບິ່ງບັນຍາກາດເນາະ ແບບງຽບໆ ໜ້ອຍໜຶ່ງພີ່ນ້ອງ. ນີ້ ຕົ້ນໄມ້ໃບຫຍ້າພີ່ນ້ອງ ກຳລັງຊິຟື້ນເນາະ. ນີ້ ເອົາ ລຽກລົດກ່ອນ ລົດເຂົາເຈົ້າກຳລັງມາ. ລົດກຳລັງອອກໄປເນາະ. ໂອ້ ບອກເລີຍວ່າລົດອັນນ່າ ຮອນໄດ ລົດ X100 ນີ້ ບອກເລີຍວ່າເກົາຫຼີໃຕ້ນີ້ໂຄດດັງເລີຍ ອັນດັບໜຶ່ງເລີຍ ລົດອັນນ່າ X100 ນີ້ນະ ລົດອັນນ່າ ຈັກຮອນໄດນີ້ ຮອນໄດເນາະ ຮອນໄດ ຮອນໄດ ເກົາຫຼີໃຕ້. ເອົາ ຝາກທຸກຄົນກົດຕິດຕາມກຳປານແດ່ເດີ ເປັນກຳລັງໃຈເນາະ. ນີ້ ເອົາຄລິບອັນນ່າ ຢູ່ເຂດນອກມາຝາກມາຕ້ອນພີ່ນ້ອງ. ຝາກກົດໃຈ ກົດໄລ ກົດຕິດຕາມເປັນກຳລັງໃຈໃຫ້ກຳປານກາຊີເດີພີ່ນ້ອງເດີ. ບາຍບາຍ ໝົດສູ່ຄູ່ສູ່ຄົນ.